ສະບາຍດີທຸກໆທ່ານເນາະ ທີ່ຕິດຕາມເພຈຂອງຂ້າພະເຈົ້າ ຄິດບວກຄືກຸນແຈສູ່ຄວາມສຳເລັດເນາະ. ຂ້າພະເຈົ້າ ວຽງຄຳ ພັນທະແສງ ມື້ນີ້ມີຂໍ້ຄິດ ແລ້ວກໍຄືມາລົມໃຫ້ກັນຟັງ ກໍຄືວ່າ ໜຶ່ງ ເຮົາຈະຄິດບວກແບບໃດ? ແລ້ວສອງມາເນີ້ຍ ເຮົາຕ້ອງຂອບໃຈ ເຮົາຕ້ອງຂອບໃຈໃຫ້ເປັນ. ຖ້າເຮົາຄິດບວກເປັນ ເຮົາຂອບໃຈເປັນ ເຮົາກໍຈະປະສົບຄວາມສຳເລັດ ແລ້ວກໍຈະມີຄົນທີ່ເຂົ້າມາຫາເຮົາເນີ້ຍຫຼາຍທີ່ສຸດເນາະ. ເຊັ່ນ ຍົກຕົວຢ່າງ ເອົາງ່າຍໆຊະເນາະ ຄືປັດຈຸບັນນີ້ເຮົາກຳລັງເຈີກັນຢູ່ ກໍຄືວ່າ ເອົາງ່າຍໆເນາະ ຍົກຕົວຢ່າງ ທ່ານກຳລັງຂັບລົດໄປ ແລ້ວມັນເຈີລົດຕິດ ທ່ານຈະຄິດແບບໃດກັບລົດຕິດ? ແຕ່ຫຼາຍຄົນກໍອາດຈະຄິດລົບ ເຊັ່ນ ຄືຫງຸດຫງິດ ເປັນຫຍັງລົດມັນຄືຕິດ ຄືຟ້າວໄປ ຄືຈົ່ມ ຄືເວົ້າ ຍົກຕົວຢ່າງວ່າລົດຕິດຍ້ອນວ່າຄືແປງທາງ ປະມານນີ້ນະ ຫຼືລົດຕິດຍ້ອນວ່າທາງເນີ້ຍມັນໄປບໍ່ໄດ້ ປະມານນີ້ເນາະ. ຫຼາຍຄົນກໍຈະຈົ່ມວ່າ ໂອ້ຍ ເນາະ ທາງເນີ້ຍມັນບໍ່ດີຈັ່ງຊັ້ນຈັ່ງຊີ້ ເຫັນບໍ່? ອັນນີ້ຄືສຳລັບຄົນທີ່ຄິດລົບນະ ແລ້ວກໍຄືໃຊ້ຄຳວ່າຂອບໃຈບໍ່ໄດ້ ແລ້ວຖາມວ່າໄດ້ຫຍັງກັບຄືນມາແດ່? ກໍບໍ່ໄດ້ຫຍັງເລີຍ. ແຕ່ສຳລັບຄຳວ່າຄິດບວກກໍຄືວ່າ ໂອ້ ກໍດີນະ ຖ້າລົດຕິດເນີ້ຍ ເຮົາຈະໄດ້ມີເວລາໃນການທີ່ຟັງຂໍ້ມູນທີ່ດີຢູ່ລົດເນາະ ເຮົາກໍຈະໄດ້ຂອບໃຈວ່າ ເອີ ຂອບໃຈນະທີ່ເຮົາມີລົດ ຂອບໃຈທີ່ເຮົາໄດ້ມາຮອດຈຸດນີ້. ຫຼືບໍ່ກໍອາດຈະມີຄົນຢູ່ໃນລົດທີ່ຢູ່ນຳເຮົາ ເຮົາກໍໄດ້ຂອບໃຈວ່າ ຂອບໃຈນະທີ່ມັນລົດຕິດ ຫຼືວ່າອາດຈະມີບັນຫາຂ້າງໜ້າ ຖ້າເຮົາແກ້ໄຂບໍ່ໄດ້ແມ່ນບໍ່ລະ ແຕ່ເຮົາກໍສາມາດທີ່ຈະລົມກັນຢູ່ພາຍໃນລົດ ໂອ້ລົມກັນນະ. ອັນນີ້ຄືມັນ ຄືຈະອະທິບາຍໄປນີ້ ຄຳວ່າຄິດບວກນີ້ ເຮົາຈະເຮັດແບບໃດ? ເອົາຍົກຕົວຢ່າງວ່າ ນີ້ຄືຂ້າພະເຈົ້າມີເລົ່າໃຫ້ຟັງນະ ຄືຍົກຕົວຢ່າງຂ້າພະເຈົ້າເອງເນີ້ຍ ຄືພໍ່ຂ້າພະເຈົ້າຕາຍຕອນຂ້າພະເຈົ້າອາຍຸ 8 ປີ ແລ້ວຖາມວ່າຖ້າເຮົາຕອນນັ້ນ ຄືຖາມວ່າຖ້າມັນຄິດບວກ ເຮົາຈະຄິດແບບໃດລະ? ແຕ່ຖ້າວ່າຄິດລົບເດ້ ຄືຂ້າພະເຈົ້າກໍເຄີຍຄິດລົບນະ ເຄີຍຄິດລົບກໍຍ້ອນວ່າເນີ້ຍ ຂ້າພະເຈົ້າເນີ້ຍຈົນ ທຸກລຳບາກ ກໍຍ້ອນວ່າພໍ່ຕາຍ ຈຶ່ງເຮັດໃຫ້ມາເປັນເດັກວັດ ເປັນເດັກເສີບ ເດັກຈົບ ມ.5 ເນາະ. ອັນນີ້ຄືການຄິດລົບນະ. ແຕ່ຫຼັງຈາກເມື່ອຂ້າພະເຈົ້າໄດ້ມາສຶກສາ ແລະ ໄດ້ມາອ່ານຂໍ້ມູນບຸກຄົນທີ່ປະສົບຄວາມສຳເລັດລະດັບໂລກແລ້ວເນີ້ຍ ຄົນທີ່ປະສົບຄວາມສຳເລັດ ບໍ່ວ່າຈະເປັນບິວ ເກດ ວໍເຣັນ ບັຟເຟັດ ແຈັກ ມາ ແລ້ວກໍມາກ ຊັກເກີເບີກ ກຸ່ມຄົນເຫຼົ່ານີ້ນີ້ຄືເປັນກຸ່ມຄົນທີ່ຄິດບວກນະ ເປັນກຸ່ມຄົນທີ່ຄິດບວກ ແລະ ເຂົາລວຍດ້ວຍຄຳວ່າເລີ່ມຈາກສູນ ບາງຄົນຕິດລົບດ້ວຍຊ້ຳ ເຊັ່ນ ສະຕີບ ຈັອບ ເຈົ້າຂອງໄອໂຟນນະ ເລີ່ມຈາກຕິດລົບເລີຍ ເຫັນບໍ່? ມາຟັງປຶບ ໂອ້ ຈິງໆແລ້ວກຸ່ມຄົນເຫຼົ່ານີ້ຄືເຂົາຄິດບວກ ແລະ ຂອບໃຈ. ເຊັ່ນຍົກຕົວຢ່າງວ່າ ຖ້າຂ້າພະເຈົ້າເນີ້ຍ ຄືຈະຍ້ອນກັບໄປຄືການຄິດບວກຕອນທີ່ພໍ່ຕາຍ ກໍຄືອາດຈະ ເອີ ກໍຂອບໃຈນະ ທີ່ຂ້າພະເຈົ້າໄດ້ເກີດມາເປັນລູກພໍ່ເນາະ. ທ່ານລອງຄິດເບິ່ງວ່າ ນ້ຳສະເປີມ ອະສຸຈິ ເປັນລ້ານໆຕົວເນີ້ຍ ທີ່ເຮົາເນີ້ຍຍາດເອົາມາເປັນມະນຸດໄດ້ ມາເກີດໄດ້ ສະແດງວ່ານີ້ຄືເປັນສິ່ງທີ່ຄິດບວກ ຂອບໃຈນະ ທີ່ໄດ້ເກີດມາເປັນລູກພໍ່ ແລະ ກໍເຮັດໃຫ້ຕົວເອງເນີ້ຍ ຕ້ອງຮູ້ຈັກຫາເງິນຕັ້ງແຕ່ອາຍຸ 8 ປີມາ ໂດຍທີ່ບໍ່ໄດ້ເພິ່ງພໍ່ ແລະ ແມ່. ອັນນີ້ຄືເປັນສິ່ງທີ່ຂ້າພະເຈົ້າເອງເນີ້ຍ ກັບມາອ່ານຂໍ້ມູນຜູ້ປະສົບຄວາມສຳເລັດ ຈຶ່ງກັບໄປວ່າຂອບໃຈສິ່ງທີ່ເຮົາເຄີຍເຈີ ແລະ ຂອບໃຈສິ່ງທີ່ເຮົາເຈີອຸປະສັກ ແລະ ບັນຫາ, ຂອບໃຈທີ່ໃຫ້ຂ້າພະເຈົ້າເນີ້ຍເປັນເດັກກຳພ້າພໍ່, ຂອບໃຈທີ່ໃຫ້ຂ້າພະເຈົ້າເນີ້ຍເປັນນັກບວດ, ຂອບໃຈທີ່ໃຫ້ຂ້າພະເຈົ້າເນີ້ຍເປັນເດັກເສີບ, ຂອບໃຈທີ່ໃຫ້ຂ້າພະເຈົ້າເນີ້ຍຫາເງິນ ແລະ ອົດທົນຟັນຝ່າ, ຂອບໃຈທີ່ໃຫ້ຂ້າພະເຈົ້າເນີ້ຍມີປະສົບການໃນການອົດທົນ ໃນການສູ້ຊົນຈົນມາຮອດປັດຈຸບັນນີ້. ອັນນີ້ຂ້າພະເຈົ້າເອງມີເລົ່າໃຫ້ຟັງຢູ່ສອງເລື່ອງ, ສອງຄົນສອງປະເພດ. ໜຶ່ງ ເວລາມີຕຶກຂີ່ລິບຂຶ້ນ, ຄົນໜຶ່ງກໍຈະຂີ່ລິບຂຶ້ນເປັນຮອດ 20 ຊັ້ນເລີຍນະ, ແຕ່ອີກຄົນໜຶ່ງເນີ້ຍ ຄືຍ່າງຂຶ້ນໄດທຸກມື້ ທຸກມື້ ທຸກມື້ ເປັນເວລາ 10 20 ປີ. ທ່ານຄິດວ່າໃຜຈະແຂງແຮງຫຼາຍ? ຄົນຍ່າງແມ່ນບໍ່ລະ ຈະແຂງແຮງ ເພາະຈະໄດ້ອອກກຳລັງກາຍ. ແຕ່ຖ້າວັນໜຶ່ງລິບເປ ລິບມັນຂຶ້ນບໍ່ໄດ້, ຄົນທີ່ຂຶ້ນບໍ່ໄດ້ນະ ລິບມັນເປ ຈະມາຍ່າງຂຶ້ນບັນໄດນີ້ ຄົນນີ້ເນີ້ຍຕ້ອງເມື່ອຍແນ່ນອນ ຕ້ອງທໍ້ແນ່ນອນ. ສະຫຼຸບກໍຄືວ່າ ຂ້າພະເຈົ້າເອງຝາກໄວ້ສຳລັບທຸກໆທ່ານ ກໍຄືວ່າ ທ່ານໃດຍັງລຳບາກຢູ່, ທ່ານໃດຍັງເຈີອຸປະສັກຢູ່, ເຈີບັນຫາຢູ່ດຽວນີ້, ຂໍໃຫ້ທ່ານຂອບໃຈມັນ, ຂໍໃຫ້ທ່ານຄິດບວກກັບມັນວ່າ ຂອບໃຈທີ່ເຮົາເຈີ, ຂອບໃຈທີ່ເຮົາມີບັນຫາ, ຂອບໃຈສິ່ງທີ່ເຈີແບບນີ້, ເຈີວິກິດແບບນີ້. ດຽວວັນໜຶ່ງນີ້ເນີ້ຍ ເຮົາຈະເອົາສິ່ງທີ່ເຮົາເຈີ, ສິ່ງທີ່ເຮົາພົບມື້ນີ້, ບັນຫາເຫຼົ່ານີ້ເນີ້ຍ ຖ້າເຮົາຜ່ານມັນໄດ້, ເຮົາຈະເອົາສິ່ງເຫຼົ່ານີ້ເນີ້ຍໄປເລົ່າຕໍ່ສຳລັບຄົນທີ່ລຸ້ນຫຼັງ, ຄົນທີ່ເຈີບັນຫາຄືກັບເຮົາ. ວັນນັ້ນແຫຼະ ເຮົາຈະເປັນຄົນທີ່ປະສົບຄວາມສຳເລັດ ແລະ ມີຄົນທີ່ນັບໜ້າຖືຕາ ແລະ ມີຄົນທີ່ໃຫ້ກຽດ. ບວກ ແລະ ຂໍໃຫ້ທຸກຄົນຈົ່ງຂອບໃຈສິ່ງທີ່ເກີດຂຶ້ນ. ຊີວິດທ່ານຈະປະສົບຄວາມສຳເລັດແນ່ນອນ. ຂ້າພະເຈົ້າເອງ ວຽງຄຳ ພັນທະແສງ ຂໍໃຫ້ທຸກຄົນຈົ່ງຕິດຕາມເພຈຂອງຂ້າພະເຈົ້າ ຄິດບວກຄືກຸນແຈສູ່ຄວາມສຳເລັດ. ຂໍໃຫ້ທຸກຄົນຈົ່ງປະສົບຄວາມສຳເລັດ. ໂຊກດີ.